ວງຕໍ່ພີ່ນ້ອງຂອງຂ້າເນາະ. ມາຄຳຂຸນບຸນແມ່ຂອງອ້າຍມຸນເນາະ. ສະບາຍດີ ສະບາຍດີ ບັນຍາກາດຍາມເຊົ້າໆ ພີ່ນ້ອງ ທີ່ບ້ານເຮົາເອງ ພີ່ນ້ອງ. ວັນນີ້ ຫຼັງຈາກຂຶ້ນສູດມົງຄຸນ ຫຼືວ່າແຫ່ຕົ້ນມື້ວານນີ້ ພີ່ນ້ອງເນາະ, ມັນຈະມີການແຫ່ຕົ້ນດອກໄມ້ ແຫ່ຕົ້ນເງິນ ປະທຸປັດໄຈແລ້ວ ພີ່ນ້ອງ. ມື້ນີ້ກະ ມື້ນີ້ເປັນວັນທີ 16 ພີ່ນ້ອງ, ແຕ່ພະຍັງບໍ່ເອົາຂຶ້ນຢູ່ ແຕ່ກະໄປຕັກບາດ ພີ່ນ້ອງເນາະ, ຕັກບາດແລ້ວກະຕອນສວຍກະມີການເອົາພະຂຶ້ນ ແລ້ວກະຄົບງັນກັນຕາມຮີດຄອງປະເພນີຄືເກົ່າຄືເດີມຫັ້ນແຫຼະ ພີ່ນ້ອງ. ແມ່ນ ນີ້ ສາຍດຽວ ພີ່ນ້ອງ ສາຍດຽວ. ໝູ່ກຳລັງມາ ພີ່ນ້ອງ, ໝູ່ນະ ຕື່ນແລ້ວບໍ່ ຫຼືບໍ່ຕື່ນ ໝູ່ນະ? ຍັງໆ ພີ່ນ້ອງ. ນີ້ ໄປ ພີ່ນ້ອງ ໄປນຳກັນເນາະ, ໃສ່ນ້ຳບາດນຳກັນ ພີ່ນ້ອງ. ມື້ນີ້ກໍເອົາບຸນນຳກັນເດີ ເອົາບຸນເອົາທານນຳກັນ. ອ້າວ ອາຈານ ບໍ່ຕື່ນ ອາຈານ. ໄປເດີ ໄປເດີ ໄປແຮງເດີ. ໄປ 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 ນຳໄປ ພີ່ນ້ອງ. ນີ້ ສາຍດຽວຄືເກົ່າ ພີ່ນ້ອງ. ເດີນສາຍດຽວມັນຈຶ່ງຄັກຂຶ້ນເນາະ. ນີ້ກໍໂອກາດດີ ພີ່ນ້ອງ ມາໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເດີ ຮີດຄອງປະເພນີລາວ ພີ່ນ້ອງເນາະ. ແມ່ນ ວ່າເຮືອນຊາວບ້ານຢູ່ຝັ່ງລາວນີ້ເປັນຈັ່ງໃດ ພີ່ນ້ອງ, ແລ້ວກະຮີດຄອງເປັນຈັ່ງໃດເນາະ ພີ່ນ້ອງ. ເຮົາຈະແບບເຈາະເລິກ ເລິກເຊິ່ງແລ້ວມື້ນີ້ເນາະ ພີ່ນ້ອງ. ນີ້ ສາຍດຽວ ພີ່ນ້ອງ ມື້ນີ້ ທຸກມື້ນີ້ເຮົາຕ້ອງໄດ້ຍ່າງຄືນີ້ນະ, ແມ່ນທຸກມື້ເລີຍແຫຼະ ເພາະວ່າມີການແຫ່ຕົນແຫ່ຫຍັງຕ່າງໆຫັ້ນແຫຼະ. ແລ້ວກະມື້ວານນີ້ກະແຫ່ຕົນ ພີ່ນ້ອງ ຂຶ້ນສອງສາມລອບເນາະ, ແຫ່ ມັນກະສູງໜ້ອຍໜຶ່ງແລ້ວ ພີ່ນ້ອງ, ແຕ່ກະຄືເກົ່າຫັ້ນແຫຼະ ເຮັດບຸນເນາະ. ເອົາ ຟ້າວກັບໃຫ້ແມ່ ກັບແລ້ວ ກັບແລ້ວ ບໍ່ໄດ້ປ້ອນເຂົາຄາວຽກ ມັນຈັ່ງຫັນຕິ. ເຂົ້າທິບ ຖ້າເຂົ້າທິບ ພີ່ນ້ອງເນາະ, ຖ້າເຂົ້າທິບຍັງກະຍັງ ພີ່ນ້ອງ. ສາຍດຽວ ພີ່ນ້ອງ ບໍ່ມີຜູ້ສາວ. ຕຶງເຫງົາຕຶງງອມ ພີ່ນ້ອງ ຊີວິດເຮົາເນາະ. ນ້ອງນີ້ ເຊິ່ງຊິຍ່າງຂຶ້ນນີ້ກໍລະດັບ 1 ນາທີ 2 ນາທີແຫຼະ ພີ່ນ້ອງ, ຄັນຖ່າຍຄລິບໄປນຳນະ ພີ່ນ້ອງ ມັນຈັບເວລາເນາະ. ແມ່ນ ບາງຄົນກໍຍັງບໍ່ຂຶ້ນມາເຮືອນ ອີກຈັກໜ້ອຍເນາະ ຈັກໜ້ອຍນີ້ຄົນກໍໜ້າຈະຫຼາຍກວ່ານີ້. ແມ່ນ ອີກໜ້ອຍໜຶ່ງ ແມ່ນຍັງບໍ່ຫຼາຍປານໃດ. ຄົນຫຼາຍແລ້ວບໍ່ພໍຢູ່ເທິງ? ຫຼາຍຢູ່ບໍ່? ເລີ່ມຫຼາຍເນາະ. ຄົນເລີ່ມຫຼາຍແລ້ວ ພີ່ນ້ອງ. ແມ່ນ ເລີ່ມຫາຍໃຈແຫ້ງລະ. ຈະຮຶດ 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 ຈະເມື່ອຍ ພີ່ນ້ອງ, ເລີ່ມຫາຍໃຈແຫ້ງແລ້ວໄດ໋ ບັດນີ້ໄດ໋. ໂອ້ຍ ຢ່າໄປຄຶດ ຄຶດຜິດແລ້ວ. ໂອ້ ບໍ່ໄດ້ເດ້ ອັນນັ້ນໃດ໋ ອັນນັ້ນບໍ່ແມ່ນຮີດເຮົາໃດ໋ ຮີດໄປຄົນນະ. ໂອ້ ຢູ່ເທິງນີ້ຄົນຫຼາຍ ພີ່ນ້ອງ, ເຮົາຄິດວ່າເຮົາຕື່ນສວຍແລ້ວ ເຮົາເນາະ ຕື່ນສວຍແລ້ວ. ສົງໄສເຮົາຕື່ນສວຍແລ້ວເຮົານະ. ເປັນຈັ່ງໃດເຮົາມື້ນີ້ເຮັດບຸນ ທຸລັກທຸເລ ພຸ້ນນະ. ໄປເຮົາ ໄປນັ່ງເຮົາ ໄປຊອກຫາບ່ອນນັ່ງ ພີ່ນ້ອງ ໄປ. ພຸ້ນກໍນ້ຳຂອງ ພີ່ນ້ອງ. ໂອ້ ຢູ່ສູງແຮງ. ນີ້ກໍເປັນມື້ອີ່ຫຍັງເກາະ ພະຂຶ້ນເນາະ. ແມ່ນ ໄປນັ່ງເຂົາເຈົ້າພຸ້ນໄປ ໄປນັ່ງແຊດລູກສາວພຸ້ນນະ. ນັ່ງຊິບິນທະບາດອ້ອມບໍ່ ຫຼືວ່າຈັ່ງໃດ ພີ່ນ້ອງ? ແມ່ນ ໄປ ພີ່ນ້ອງ ໄປນຳກັນພຸ້ນ. ໂອ້ ຢູ່ໄກແຮງ ພີ່ນ້ອງ ນັ້ນນະ. ເອົາ ອັນນີ້ວາງກ່ອນຊິບໍ່ ນີ້ນະ ວາງມາໜ້ອຍຢູ່ນີ້ ວາງບໍ່ນີ້ນະ ວາງບໍ່ພີ່ ວາງ ຈວດວາງນະ. ປັດໄດ້ແມ່ ປັດ ອັນນີ້ຄືແບບ ປັດໄດ້ແມ່ ຢູ່ຍັງໄມ່ເຄີຍໄປ ນີ້ ຍັງໄປແມ່ຄິດ. ໂອ້ ນັ່ງກັນ ພີ່ນ້ອງ. ຢາກແກ້ ຢາກແກ້. ນັ້ນແຫຼະ ພີ່ນ້ອງປ້ອງປາຍ, ຫຼັງຈາກຂຶ້ນມາຮອດເທິງແລ້ວກະກຽມໄດ້ ພີ່ນ້ອງ, ຊອກຫາບ່ອນນັ່ງບ່ອນຫຍັງຕ່າງໆຫັ້ນແຫຼະ. ແມ່ນເຮົາຢູ່ໂຊນສຸດທ້າຍໝູ່ນະ ເຮົານະ. ແມ່ນ ແມ່ນ ຄືວ່າຊິຢູ່ໂຊນສຸດທ້າຍ ກະສຸດທ້າຍກະອ້າຍກະເຈັບຄືເກົ່າແຫຼະ ພີ່ນ້ອງ. ມາບຸນເນາະ ແມ່ນມາ ອ້າຍກະເຈັບ ພີ່ນ້ອງ ພີ່ນ້ອງ. ຄົນຫຼາຍ ພີ່ນ້ອງ ແບບອັນນັ້ນ ແບບຄືວ່າຄ້າຍໆ ຄືຢູ່ແຖວໃນເມືອງແຫຼະ ນັ່ງລຽນກັນເລີຍ ພີ່ນ້ອງ. ເຮັດບຸນຈັ່ງຊີ້ກະຄືວ່າແລ້ວ ມັນກະມີຄວາມສຸກ ພີ່ນ້ອງ. ຕັກບາດກ່ອນຄ່ອຍເອົາພະຂຶ້ນ. ແມ່ນ ບາງເທື່ອກໍຊິແມ່ນຈັ່ງຊັ້ນ ບາງເທື່ອກໍຊິແມ່ນຈັ່ງຊັ້ນ, ແຕ່ວ່າຫຼາຍບ່ອນຫຼາຍທີ່ກໍຊິ ບາງເທື່ອກໍເອົາພະຂຶ້ນກ່ອນ ຈັ່ງຄ່ອຍຕັກບາດຫັ້ນນະ. ແມ່ນຢູ່ ຫຼາຍໂຊນກໍແຕກຕ່າງໜ້ອຍໜຶ່ງ ພີ່ນ້ອງເດີ. ນັ້ນແຫຼະ ບໍ່ຕ້ອງວ່າຫຼາຍຢ່າຫ່າງ ພີ່ນ້ອງ, ຖ້າເບິ່ງວ່າເຮົາຊິກຽມແບບໃດ ແລ້ວກໍອອກມາແບບໃດ ພີ່ນ້ອງ, ຕັກບາດແບບໃດ ເຮົາຈະຖ່າຍທຸກມຸມ ທຸກຊອນ ທຸກຊັອດ ເຮົາຊິຖ່າຍໃຫ້ ພີ່ນ້ອງ ໃຫ້ພີ່ນ້ອງໄດ້ເບິ່ງ ໄດ້ຊົມ ພີ່ນ້ອງເດີ. ຜູ້ສາວກໍບໍ່ຫຼາຍ ພີ່ນ້ອງ, ສ່ວນຫຼາຍກໍມີແຕ່ແມ່ຮ້າງນາງໄມ້, ບໍ່ມີແມ່ຮ້າງນາງໄມ້ກໍບໍ່ມີເນາະ. ນັ້ນແຫຼະ ຖ້າເບິ່ງ ພີ່ນ້ອງ ຖ້າເບິ່ງນຳກັນ. ທານໃຫ້ສຳເລັດອາສາວະໄຂ ອາສາວະໄຂ ໃຫ້ ທີ່ໄປແຫ່ສັງດອງ ແລະ ສັນດານ ເຄື່ອງກັບປິຍະທານທັງຫຼາຍຊຸມນີ້ ເຮົາທັງຫຼາຍ ສິ່ງກາລະນັ້ນເທີນ ເປົ່າດັ່ງດອກບົວ ຍົກຂຶ້ນໃສ່ຫົວ ໃສ່ເບື້ອງໜ້າພຸ້ນເທີນ ສາທຸ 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 ອະນຸໂມທາມິ. ໂອເຄ ພີ່ນ້ອງປ້ອງປາຍນະ ຕອນນີ້ກຳລັງແບບເລີ່ມໃສ່ບາດຢາດນ້ຳ ພີ່ນ້ອງເນາະ. ແມ່ນຈະເປັນ ສ່ວນຫຼາຍຈະເປັນທາງຜູ້ຊາຍສາກ່ອນ ຜູ້ຍິງສະຕາມຫຼັງຫັ້ນນະ ພີ່ນ້ອງ. ແມ່ນຕາມຮີດຕາມຄອງຄືເກົ່າຄືເດີມແຫຼະ. ແມ່ນສຽງກໍເຈັບຄໍໜ້ອຍໜຶ່ງ. ເບິ່ງພີ່ນ້ອງ ຄົນມີລູກມີເຕົ້າກໍໃສ່ ພີ່ນ້ອງ ເຮົາຈະໄປໂຊນດ້ານຫຼັງ ພີ່ນ້ອງ. ແມ່ນຈະໄປແຖວໂຊນດ້ານຫຼັງພຸ້ນເດີ ໄປຢູ່ແຖວດ້ານຫຼັງເດີ ໂຊນດ້ານຫຼັງແມ່ນ. ຢູ່ໂຊນນີ້ແມ່ນ ເຮົາຈະຍ່າງອ້ອມໄປພຸ້ນ ອ້ອມໄປໂຊນດ້ານຫຼັງສຸດໆ ພີ່ນ້ອງ. ໂອ້ ຍາວຢຽດເລີຍເນາະ ຢູ່ສຸດທ້າຍໝູ່ເລີຍ. ແລ້ວພີ່ນ້ອງ ຄົນກໍຫຼາຍຢູ່ເດ້ພີ່ນ້ອງ ຫຼາຍຢູ່ເດ້ ຫຼາຍແລ້ວແຫຼະ. ບໍ່ວ່າ ສ່ວນຫຼາຍກໍໝົດບ້ານເນາະ ສ່ວນຫຼາຍເນາະ. ຜູ້ນີ້ນ້ອຍກວ່າໝູ່ ມັນຢູ່ເຄິ່ງກາງນີ້ ນ້ອຍ ຫຼາຍເນາະ ຫຼາຍເຕີບຢູ່ເນາະ ຄົນ. ແມ່ນ ຫຼາຍເນາະ ສ່ວນຫຼາຍກໍຈະເປັນທາງຜູ້ຊາຍໃສ່ຟາກນີ້ພີ່ນ້ອງ ໃສ່ຟາກຊ້າຍ ຜູ້ຍິງໃສ່ຟາກຂວາເນາະ. ກໍຕາມຮີດຕາມຄອງຄືເກົ່າຫັ້ນແຫຼະ. ແມ່ນ ຈະໄດ້ເຮົາ ມ່ວນ ໂອເຄຄືເກົ່າເນາະ. ໄດ້ດົມ ວ່າຢາດນ້ຳພີ່ນ້ອງ ເຮົາໄດ້ຖ່າຍຄລິບໄວ້ເນາະ ໃສ່ນຳຫຼັງພີ່ນ້ອງ. ແມ່ນ ທາງຄູບາອາຈານກໍໃສ່ນຳຫຼັງ ແມ່ນຈັກໜ້ອຍພີ່ນ້ອງ. ຄ່ອຍໆ ພີ່ນ້ອງ ໃຈເຢັນພີ່ນ້ອງ ບໍ່ຕ້ອງໃສ່ນຳຫຼັງກໍໄດ້ເນາະ. ແມ່ນ ງ່າຍໆ ພີ່ນ້ອງ ໃສ່ນຳຫຼັງໂລດ ສະບາຍໆ ບໍ່ຕ້ອງຟ້າວປານນັ້ນເນາະ. ຜູ້ຊາຍນະ ໄຮໄລມາເຫັນ ໄຮໄລມາ ຢ່າລືມໃສ່ບາດເດ້. ໃສ່ແລ້ວຫວາ ຍັງຫວາ ຍັງ. ຈັ່ງໃສ່ເນາະ ເຢັນໆ ເຮົານະ ຈັ່ງໃສ່ນຳຫຼັງ. ແມ່ນ ບໍ່ຕ້ອງຟ້າວພີ່ນ້ອງ ບ້ານເຮົາພີ່ນ້ອງ ມານຳຫຼັງ ຈັ່ງໃສ່ພີ່ນ້ອງ. ບາງຄົນໃສ່ແລ້ວກໍໄປນັ່ງບ່ອນເກົ່າພີ່ນ້ອງ ແຕ່ເຮົານີ້ນະ ໄປເຮົາໄປ ກຽມເຮົາ ກຽມໄປໃສ່ພີ່ນ້ອງເຮົາ ຍາວໆ ກັນເລີຍເຮົາ. ເປັນຫຍັງນີ້ຄືວ່າສຸພາບ ມື້ວານບໍ່ສຸພາບປານນີ້ນະ ມື້ວານນີ້ ຕົວຕຶງຕິ ເຫັນບໍ່? ມື້ນີ້ເອົາບຸນ ມື້ວານນີ້ຄືບໍ່ດີປານນີ້ ວານນີ້ຄືວ່າແລ່ນໄປແລ່ນມາຢູ່ ບໍ່ແມ່ນຕິ? ໄປເຮົາໄປໃສ່ບາດເຮົາໄປ. ນັ້ນແຫຼະພີ່ນ້ອງປ້ອງປາຍ ຫຼັງຈາກຄູບາອາຈານເພິ່ນສູດ ສູດຫຍັງເກາະ ສູດໃສ່ບາດຢາດນ້ຳຫັ້ນນະ ແຕ່ເຮົາຍັງບໍ່ທັນໃສ່ພີ່ນ້ອງ. ບັດນີ້ກະເຖິງເວລາແລ້ວພີ່ນ້ອງ ເຮົາຊິໄປໃສ່ບັດນີ້ເນາະ. ແມ່ນ ໄປນຳກັນພີ່ນ້ອງ ໄປນຳກັນແລ້ວບັດນີ້ ເຖິງເວລາແລ້ວ. ເມື່ອກີ້ຖ່າຍທຳແລັບຜູ້ດຽວ ບັດນີ້ຊິໄດ້ໄປແລ້ວບັດນີ້ ໄປແທ້ໆ ແລ້ວບັດນີ້ນະ. ແມ່ນ ເມື່ອກີ້ບໍ່ໄດ້ໄປພີ່ນ້ອງ ບັດນີ້ກະຊິຖ່າຍຄັກໆ ໃຫ້ທຸກຄົນໄດ້ເບິ່ງໄດ້ຊົມ. ບັດນີ້ບັນຍາກາດບຸນບ້ານເຮົາເນາະ ບຸນປີໜຶ່ງມີເທື່ອດຽວເນາະ ເຮົາຕ້ອງແບບເຕັມທີ່ຫັ້ນແຫຼະພີ່ນ້ອງ. ແມ່ນ ເຕັມທີ່ ແມ່ນ ເພິ່ນກະ ຄືວ່າແລ້ວ ບາງຄົນກະເມົາແດ່ ຊຶມໆ ໜ້ອຍໜຶ່ງແດ່ ກະເປັນເລື່ອງທຳມະດາພີ່ນ້ອງ. ແມ່ນ ບາງຄົນກະມັກເມົາແດ່. ມາໃສ່ອີກມື້ນີ້ນະ ມື້ນີ້ຄືບໍ່ເຄີຍເຫັນມື້ນີ້ນະ. ໄອ້ເສືອນີ້ ເຮີ ໂອ້ ໄອ້ເສືອພີ່ນ້ອງ ໄປບໍ່ຢູ່ນອກ ເສືອພີ່ນ້ອງ. ນັ້ນແຫຼະ ເບິ່ງບັນຍາກາດພີ່ນ້ອງ ບັນຍາກາດໃສ່ບາດຢາດນ້ຳພີ່ນ້ອງ ແຖວຍາວຢຽດພຸ້ນນະພີ່ນ້ອງ. ແມ່ນ ຍາວຢຽດເນາະ ກະຫຼາຍຢູ່ພີ່ນ້ອງ ກະຄົນກະຫຼາຍເຕີບຢູ່. ໂອ້ຍ ຫຼາຍເນາະ ເຫັນທີ່ຄົນລະມີຄູ່ແຂ່ງ ຈະບໍ່ເຫັນຫວາ? ເຫັນຄູ່ແຂ່ງກໍເຫັນບໍ່? ຄູ່ແຂ່ງ ເຫັນບໍ່? ເຫັນແຫຼະ ເຫັນລະ ເອີ ໂທ້ ມີຄູ່ແຂ່ງເສີຍພີ່ນ້ອງ. ຄືວ່າແລ້ວພີ່ນ້ອງກະ ຜູ້ໃດຊິມາຕໍ່ຍອດຕື່ມເດີ ໄປນຳກັນພີ່ນ້ອງແມ່ນ ລໍຖ້າພີ່ນ້ອງ ລໍຖ້າຈັກເລັກຈັກໜ້ອຍໜຶ່ງພີ່ນ້ອງແມ່ນ ຈັກໜ້ອຍໜຶ່ງ. ໂທ້ ເສື້ອສີສຸດເນາະເຮົາເນາະ. ໂອ້ ແຮງເນາະ ຢືນຢູ່ນີ້ເນາະ ອີກຈັກໜ້ອຍໜຶ່ງພີ່ນ້ອງ. ແມ່ນ ສະແລັບໄປສະແລັບມາ ເຮົາຕ້ອງຢູ່ຝັ່ງນັ້ນເດ້ເຮົາ. ມັນໂກຍເກີນນະ ຈົນ ເລື່ອງຊື່ ໄປເອົາ. ວ່າຈັ່ງໃດ? ມັນຍັງຄາຄໍ ເຂົ້າໜົມຄາຄໍຕິ ເຂົ້າໜົມຄາຄໍ. ຢ້ານຊິອອກເຟສແລ້ວຫວາ? ອອກເຟສບໍ່ເປັນຫຍັງ ແຕ່ອອກຈາກໃຈນະມັນງ່າຍກວ່າ. ມຸກກໍມຸກບໍ່ຫຼິ້ນ. ຕອນນີ້ກຳລັງຫາຊາວບ້ານເນາະ ຫາຊາວບ້ານ. ຫຼັ່ງໄຫຼພີ່ນ້ອງເນາະ ຢູ່ທາງນີ້ກໍແຖວໜຶ່ງໄດ໋ພີ່ນ້ອງ. ແມ່ນ ແມ່ນ ຄົນລະແຖວ. ຊາວບ້ານລາວກໍຊິໃຫ້ຮູບງາມໆນີ້ ໃຫ້ຮູບງາມໆເນາະ. ເຮົາບໍ່ງາມ ຊິແຕ່ງໃຫ້ຂາວໆ ດຳໆ ແຫຼ້ໆ ກະ. ໂອ້ ທັອບສຸດອັນນີ້ນະ ຕົວທັອບຂອງບ້ານນີ້ ຂອງຕຶງນີ້. ກ້ອງໄອໂຟນລະແຕ່ງໂລດນະ. ແມ່ນ ແຕ່ງບໍ່ໄດ້ ມັນຫົວ ກ້ອງທຳມະຊາດເນາະ. ອ້ອມພຸ້ນໄປຢູ່ສູນກາງຂອງເຮົານະ ທາງລັດນີ້ ບໍ່ຢູ່ ຢູ່ນີ້ ໄປຢູ່ທາງລັດກາງໆ ພຸ້ນບາດດຽວ ຈະໄດ້ໄປຢູ່ສຸດທ້າຍໝູ່. ຫຼັງທ້າຍ ນັ້ນແຫຼະ ກ່ອນບຸນໂມະ. ນັ້ນແຫຼະ ຕົວຢູ່ສຸດທ້າຍກໍໄດ້. ພີ່ນ້ອງ ຫຼາຍເດ້ພີ່ນ້ອງ ຄົນກໍຍັງ ໂອ້ ຫຼາຍແຫຼະ. ສຸດທ້າຍກໍບໍ່ເປັນຫຍັງພີ່ນ້ອງ ແຕ່ວ່າສຸດທ້າຍ ແຕ່ກໍຄືເກົ່າແຫຼະພີ່ນ້ອງ. ແມ່ນ ຕໍ່ຍອດ ແມ່ນ ບຸນໂມະ. ແມ່ນໆໆ ໂອ້ ຄັນວ່າຕໍ່ຍອດນີ້ໄດ້ບຸນຫຼາຍເດ້. ເຮົາໄດ້ມີຄູ່ແຂ່ງຜູ້ໜຶ່ງແລ້ວພີ່ນ້ອງ ເຫັນຄູ່ແຂ່ງທາງໜ້າ ຖ່າຍຄລິບຢູ່ທາງໜ້າຫັ້ນເນາະ. ແມ່ນ ເອົາ ອັນຄືວາງເຄິ່ງກາງຫັ້ນນະ ໄປຢູ່ໂຊນເຄິ່ງກາງກໍບໍ່ໄດ້ ນີ້ ໄປນຳກັນເນາະ ນີ້ ບໍ່ ຍັງຮູ້ແຕ່ລັດຄິວ. ເອົາ ລັດຄິວຍັງ ໄຟຂຽວກໍໄປ ໄຟຂຽວເນາະ. ນີ້ວາງ ຄືຫ້າງຢູ່ນີ້ ຂ້ອຍເຂົ້າເຄິ່ງກາງບໍ່ໄດ້ເດີຕິກ. ນີ້ເຫັນບໍ່ ຂຸດໜ້ອຍຊື່ໆ ບໍ່ແມ່ນຫ້າງ. ເຂົ້າເຄິ່ງກາງເລີຍ ລັດຄິວນະ. ໄດ້ນີ້ນະ ຄິວກ່ອນຈັນ. ເວລາມາລັດຄິວ ເຈົ້າຮູ້ສຶກຈັ່ງໃດ? ຮູ້ສຶກວ່າສະບາຍໃຈນະຈັນ. ບໍ່ສະບາຍໃຈ ຂ້າງຫຼັງ ບໍ່ສະບາຍໃຈແລ້ວ ຂ້າງຫຼັງນີ້. ຄົນນັ່ງໃຈລອຍ ຄົນຢືນຄອຍໃຈຊິຂາດ. ມຸຍ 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 ຫຼາຍເລີຍພີ່ນ້ອງ ຄົນຍັງຫຼາຍເລີຍ. ແມ່ນ ຈ້າ ຊຸດນັ້ນ ອັນນັ້ນພີ່ນ້ອງ ເຖິງອ້າຍຊິບໍ່ຫຼໍ່ ແຕ່ກໍສາມາດໄດ້ເດີພີ່ນ້ອງເດີ. ອັນນີ້ກໍມີໂອກາດດີເນາະ ມາສະບາຍໃຈນຳກັນພີ່ນ້ອງເນາະ. ອັນນີ້ເປັນວັນທີ 16 ພີ່ນ້ອງ ພະຍັງບໍ່ຂຶ້ນ ແລ້ວກໍເຮັດບຸນເຮັດນຳກັນພີ່ນ້ອງ ສ້າງບຸນສ້າງກຸສົນຄືເພິ່ນວ່າແຫຼະພີ່ນ້ອງ. ແມ່ນ ເຮັດບຸນບຸນນີ້ບໍ່ແມ່ນໃຜປັນແຈກ ບໍ່ໃຫ້ແຍກບໍ່ໄດ້ ຄືໄມ້ນາທາກາງພີ່ນ້ອງ. ແມ່ນ ທັນແລ້ວພີ່ນ້ອງ. ແມ່ນ ຢາກໄດ້ກໍເຮັດເອງພີ່ນ້ອງ. ແມ່ນ ນັ້ນແຫຼະ ດຽວຍັງດົນຢູ່ພີ່ນ້ອງ ເທື່ອຊິຮອດພຸ້ນຍັງດົນໜ້ອຍໜຶ່ງຢູ່. ຊູມໄປເດີ ຊູມໄປເດີ. ດຽວຕັ້ງກ້ອງໄວ້ໃສເນາະ ເຮົາບໍ່ຮູ້ແນວຊິຕັ້ງກ້ອງ ເຮົາໄປຕັ້ງກ້ອງໄວ້ກ່ອນພີ່ນ້ອງເນາະ ໄປຕັ້ງກ້ອງ. ວັດລະມູນໂພສຸສາຈຸພົກ ມັນຈະໄດ້ເປັນທີ່ທ່ຽວນ້ອງທິບ. ເກີດມາຮ່ວມຊາດແລ້ວກໍເປັນພີ່ເປັນນ້ອງ ເປັນຄົນຮູ້ຜູ້ດີ ໃຫ້ລ່ຳໃຫ້ລວຍ. ຄິດຫຍັງເຮົາຍ່ອມມາ ຫາຫຍັງຍ່ອມໄດ້. ໂອ້ ຄັນຈົດບໍ່ທັນ ການແລ້ວການນຳໄປເລີຍ ເດີນຈະລົງຜູ້ດຽວແລ້ວກໍ ມັນສຸດທ້າຍກໍຄົນກຳລັງນະ ຄື ເພິ່ນອະທິຖານເອົາເດີ ທຸກຊາດທຸກພົບກໍຂໍໃຫ້ຜູ້ບໍ່ມີຈິດກໍພັດທະນາເອົາຈິດ ໃຫ້ມັນໄດ້ຜູ້ຮູ້ຈິດຜູ້ງາມເນາະ. ຜູ້ທີ່ມີແລ້ວກໍຂໍໃຫ້ລ້ຽງລູກໆ ໃຫ້ໄດ້ລ້ຽງຫຼາຍ ລ້ຽງລູກຊາຍກໍໃຫ້ລ້ຽງງ່າຍ ໃຫ້ໄດ້ດູທັນໃຈວັດຖຸເງິນຄຳເນາະ. ຜູ້ເປັນຜູ້ຊາຍກໍໃຫ້ໄດ້ບົດຮຽນຂຽນອ່ານ ສືບພະລາຊະສາສະໜາ ສືບພໍ່ແທນແມ່. ຜູ້ເປັນລູກຍິງກໍໃຫ້ມີກະຕັນຍູຕໍ່ພໍ່ຕໍ່ແມ່ ເປັນລູກຜູ້ທີ່ປະເສີດ. ໃຫ້ໄດ້ລຸກຂຶ້ນເຂົ້າໂຮງອຸທອນ ໃຫ້ຈຳປາກຳສອນຕານາຍພໍ່ແມ່ ໃຫ້ເຈົ້າມີໄຟໃຈໄຟກວ້າງຕໍ່ພີ່ນ້ອງວົງສາເນາະ. ມາຄ້ຳຊູໝູ່ແມ່ຂອງອ້າຍໝູ່ນ້ອງ ໃຫ້ຢູ່ດີມີແຮງ. ໂອ້ ຂອບຄຸນຍາດໂຍມມາ ນຳພາພຸດທະສາສະໜາ ຄຸນພະຄຸນເຈົ້າ ຄຸ້ມຄອງປົກປັກຮັກສາ ທຸກຊາດທຸກພົບ ຂໍໃຫ້ໄດ້ເປັນທີ່ທ່ຽວນ້ອງທິບ. ຕອນນີ້ກຳລັງຊິໃສ່ບາດທີ່ສຸດແລ້ວພີ່ນ້ອງ ອີກຈັກໜ້ອຍກໍສຸດແລ້ວເນາະ ໃສ່ບາດຢາດນ້ຳເຮົາ ຈັກໜ້ອຍໜຶ່ງກໍຊິສຸດແລ້ວ. ປີໜຶ່ງມີເທື່ອດຽວແລ້ວພີ່ນ້ອງ ແມ່ນໃສ່ບາດຢາດນ້ຳປີໃໝ່ນະພີ່ນ້ອງ ໝົດບ້ານນັ້ນແຫຼະ ກໍຫຼາຍຢູ່ເດ້ ຫຼາຍ. ສຸດທ້າຍ ໜ້າຈະແມ່ນຕູ້ບໍລິຈາກພຸ້ນແຫຼະ ໄມ້ໃສ່ພີ່ນ້ອງເນາະ ໃສ່ເນາະ ນີ້. ນັ້ນແຫຼະ ກໍຊິສຸດແລ້ວ ສາກສຸດທ້າຍໝູ່ກໍດີພີ່ນ້ອງ ແມ່ນ ນີ້ພີ່ນ້ອງ ຫຼາຍໆຢູ່ເນາະ ບາງຄົນໃສ່ແລ້ວ ແລ້ວກໍໄປນັ່ງຄືເກົ່າພີ່ນ້ອງ ແມ່ນ ໄປນັ່ງຄືເກົ່າຫັ້ນແຫຼະ ເຮົາຈະເຂົ້າບໍ່ໄດ້ແລ້ວບັດນີ້ ຄາວນີ້ເຮົາຈະຍ່າງໄປເນາະ ໄປນັ່ງຢູ່ໂຊນບ່ອນເກົ່າກໍໄດ້ ແມ່ນ. ໂທ້ ຖ້າສຸດທ້າຍໝູ່ ຜູ້ຕິດສຸດທ້າຍໝູ່ນະ ຜູ້ຕິດສຸດທ້າຍໝູ່ ສຸດທ້າຍ ສຸດທ້າຍ ສຸດທ້າຍແຟນບໍ່ສວຍເນາະ ມີລູກສາມຄົນແຫຼະ ສຸດທ້າຍແຟນສວຍ ແຕ່ມີລູກສາມຄົນແລ້ວ. ຍິງໃຫ້ນີ້. ຜູ້ຕໍ່ຍອດມັນກໍດີເນາະ ເມື່ອເຈົ້າລູກຄ້າກໍ ໂອ້ ພໍ່ອວຍໃຈໃຫ້ພໍ່ມາອົກອົດຍາດໂຍມ ລູກຄ້າກໍບໍ່ດີກິນໄດ້ ກໍມາຕໍ່ຄົນກັນ ລູກຄ້າກໍຂໍເອົາອ້າງ ອັນອົງສັກສິດອັນສະຖິດຢູ່ສາກົນລະໂລກ ຈົ່ງມາບັນດົນບັນດານປົກປັກຮັກສາ ອົກອົດຍາດໂຍມ. ໂອເຄ ພີ່ນ້ອງປ້ອງປາຍ ຫຼັງຈາກສະບາຍຈານດຳແລ້ວກະໄດ້ກັບມາເຈົ້າເນາະ ໄດ້ກັບມາແລ້ວພີ່ນ້ອງ. ເຮືອນແລ້ວພີ່ນ້ອງ ກິນເຂົ້າກິນນ້ຳແລ້ວພີ່ນ້ອງ. ແມ່ນ ປີນີ້ມີເທື່ອໜຶ່ງເນາະ. ປີນີ້ມີເທື່ອໜຶ່ງເນາະ ແລ້ວກໍຊິໄປຈວດກັນແຫຼະພີ່ນ້ອງ ບັດນີ້. ໄປຈວດສະບາຍຈານດຳ ອີກຈັກໜ້ອຍພີ່ນ້ອງ ຈັກໜ້ອຍເຮົາ ຈະບຸນເຮົາຈະກູ້ສາດຊ່ອຍຄູບາອາຈານພີ່ນ້ອງ ອີກຈັກໜ້ອຍເນາະ ກູ້ຊອກກູ້ສາດຊ່ອຍເພິ່ນ ແລ້ວກໍຊິໄດ້ກັບອີກຈັກໜ້ອຍໜຶ່ງພີ່ນ້ອງ ບໍ່ຕ້ອງຟ້າວຕ້ອງຮີບພີ່ນ້ອງ ແລ້ວກໍຊິຖ່າຍຮູບໜ້ອຍໜຶ່ງກ່ອນເນາະ ຖ່າຍຮູບໜ້ອຍໜຶ່ງກ່ອນ ລວມແກ້ງໜ້ອຍໜຶ່ງກ່ອນເນາະ. ແມ່ນ ບໍ່ຕ້ອງຖ່າຍຮູບລວມແກ້ງໄດ໋ ສ່ວນຫຼາຍໃຫ້ບ້ານເຮົາມັນຈະມີສອງທາງໄປພີ່ນ້ອງ ໄປທາງນັ້ນກໍໄດ້ ເຫັນບໍ່ພີ່ນ້ອງ ເບິ່ງຄືຍ່າງ ເຫັນບໍ່ ໂຊນນັ້ນຍ່າງໄປທາງນັ້ນກໍໄດ້ພີ່ນ້ອງ ຫຼືວ່າເຮົາຊິລົງທາງນີ້ກໍໄດ້ເນາະ ມີສອງສາມທາງໄປ ແມ່ນ ມັນກໍໄດ້ລົງທາງນັ້ນພີ່ນ້ອງ ສະບາຍໆເນາະ ຈັ່ງໃດກູ້ຊອກກູ້ສາດໃສ່ເພິ່ນກໍເດີ.